ຈະໄດ້ກິນງ່າຍ ປາຫວານນີ້ເນາະ. ໂດຍ ຊຸບໂລດລະເອີຍ. ແມ່ນບໍ່ລະ? ມື້ອັນຕອນແລງຫຼືມື້ເຊົ້າເຈົ້າອັນປີ້ງກິນໄປໂຮງຮຽນ ໄປກິນໂຮງຮຽນກໍໄດ້ ສະບາຍ. ຂອງຢູ່ຂອງກິນ ອັນນີ້ກໍເພິ່ນບໍ່ມີຕູ້ເຢັນ ສາວໄພກໍຊື້ຂອງແຫ້ງມາໃຫ້ເລີຍ ແລ້ວກໍປາແຫ້ງ ແລ້ວກໍມື້ນີ້ກໍຊື້ຂອງກິນສຸກແດ່ ຊື້ໂອ້ ແລ້ວກໍເຫັນບໍ່ ແລະ ໄອ້ຈ້ອຍສອນແຕ່ລະມື້ນະ ເຫັນບໍ່? ຍໍມືນົບງາມໆ ຍໍມືນົບ ຢ່າປະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ພົບພໍ້ກັບບ່າວຈ່ອຍເຊັ່ນເກົ່າເຊັ່ນເຄີຍນະພີ່ນ້ອງເນາະ. ຍັງຢູ່ກັບບ່າວຈ່ອຍຢູ່ທີ່ເມືອງອາດສະພອນຄືເກົ່າພີ່ນ້ອງ. ມື້ນີ້ກໍມາເປັນສະພານບຸນໃຫ້ກັບຄອບຄົວນ້ອງເພັງເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີເນາະ. ຍັງທັນໄດ້ກັບພີ່ນ້ອງເອີຍ. ແລ້ວກໍມື້ນີ້ກໍບ່າວຈ່ອຍໄດ້ເລີ່ມສັ່ງໄມ້ເຮັດເຮືອນແລ້ວພີ່ນ້ອງເນາະ. ເລີ່ມສັ່ງໄມ້ສັ່ງຕອກແລ້ວມື້ນີ້ ເລີ່ມທະຍອຍສັ່ງ. ຢູ່ນີ້ຈະບໍ່ມີຂາຍຄືຢູ່ທາງເມືອງເຊໂປນນະພີ່ນ້ອງເນາະ. ເຮົາຈະສັ່ງມາປະມານ 10 ວັນ ຫຼືວ່າ 5-6 ວັນພຸ້ນແຫຼະ ໄມ້ຈະມາຮອດພີ່ນ້ອງ. ແລ້ວແຕ່ໄມ້ວ່າຊິຢູ່ໄກຫຼືຢູ່ໃກ້ເນາະພີ່ນ້ອງເນາະ. ແຕ່ວ່າໄມ້ເຂດນີ້ເປັນໄມ້ງາມ ໄມ້ຍາງພີ່ນ້ອງ ໄມ້ຍາງ ໄມ້ຍາງທີ່ເຂົາເຮັດເຮືອນເນາະພີ່ນ້ອງເນາະ. ໄມ້ຍາງ ໄມ້ເປື່ອຍເນາະພີ່ນ້ອງເນາະ. ໂອ້ ຖືວ່າດີເດ້ ໄດ້ໄມ້ປະເພດນີ້ມາເຮັດເຮືອນ ແຕ່ວ່າເປັນໄມ້ໃໝ່ໝົດພີ່ນ້ອງ ບໍ່ແມ່ນໄມ້ເກົ່າເນາະ. ເຮືອນເຮົາເຮັດກະເຄາະອອກມາແລ້ວພີ່ນ້ອງ ບ້ານທີ່ຈະສ້າງມາເປັນ 5 ຄູນ 7 ພີ່ນ້ອງ. ຄວາມຈະເປັນ 5 ຄູນ 7 ຈະເປັນແບບຊົງ ຊິວ່າແນວໃດເນາະພີ່ນ້ອງເນາະ. ມັນໂຕເຮືອນ 4 ຄູນ 5 ແລ້ວກໍເກາະກະເທີບອອກມາອີກ 3 ແມັດພີ່ນ້ອງ. ເບິ່ງຕົວຈິງເນາະ ບາງເທື່ອກໍຊິເປັນ 2 ແມັດ 50 ເພາະວ່າຖ້າ 3 ແມັດມັນຈະຍາວເກີນ ມັນກໍຈະບໍ່ງາມອີກເນາະ ມັນຈະບໍ່ສົມສ່ວນເນາະພີ່ນ້ອງເນາະ. ເບື້ອງຕົ້ນເຮົາປຶກສາກັບຊ່າງວ່າໜ້າຈະເປັນ 5 ຄູນ 7 ຂະຫຍັບເຂົ້າໄປເປັນລະບຽງມັນນະນະພີ່ນ້ອງ ເຮົາຈະເອົາເປັນປະມານ 2 ແມັດ 50 ປະມານນັ້ນ ຈະມີລະບຽງ ໂຊລູກຕິ່ງນະ ໄວ້ໃຫ້ເພິ່ນນັ່ງຫຼິ້ນ ແລ້ວມີສອງຫ້ອງເນາະພີ່ນ້ອງເນາະ. ຫ້ອງໜຶ່ງກໍຈະປະມານເປັນ 4 ຄູນ 5 ເດ້ພີ່ນ້ອງ ຫ້ອງໜຶ່ງ 2 ແມັດຄູນ 2 ແມັດກວ່າເນາະພີ່ນ້ອງເນາະ 2 ແມັດ 50 ປະມານນັ້ນແຫຼະພີ່ນ້ອງເນາະ. ບ້ານຂອງຊຸມເພິ່ນເນາະ ເປັນຝາກະຈາດເດີພີ່ນ້ອງເດີ ເປັນຝາກະຈາດ ແຕ່ວ່າສັງກະສີເປັນເມທັນຊີດເນາະພີ່ນ້ອງເນາະ. ໂອເຄເນາະ ປະມານນັ້ນ ແຈ້ງຂ່າວປະມານນັ້ນ. ແຕ່ວ່າບ້ານຫຼັງນີ້ໃຫຍ່ເຕີບເດີພີ່ນ້ອງ ບໍ່ນ້ອຍເດ້ເນາະ. ຖືວ່າຕາມງົບທີ່ຜູ້ໃຫຍ່ເພິ່ນມອບໝາຍໃຫ້ເດີພີ່ນ້ອງເດີ. ນີ້ແຫຼະ ມາຮອດເຮືອນນ້ອງເພິ່ນແລ້ວ ມື້ນີ້ກໍມາເປັນສະພານບຸນຄືເກົ່າພີ່ນ້ອງເອີຍເນາະ ມາມອບເງິນມອບຄຳໃຫ້ກັບນ້ອງໆເພິ່ນອີກພີ່ນ້ອງ. ຜູ້ບ່າວຜູ້ສາວນີ້ນະນີ້ ທາງນີ້ຊຸມແຊວກັນເນາະ. ເປີດຄລິບບໍ່ນີ້ນະ. ສະບາຍດີເດີ. ສະບາຍດີ. ພາກັນເວົ້າວ່າເປັນຜູ້ບ່າວຜູ້ສາວວ່າ. ສະບາຍດີທຸກຄົນ. ຜູ້ໃດນໍນີ້ນໍ ຜູ້ໃດນໍ? ອີຫຼ້າສາວຜູ້ໄທ. ໄປຕິດຕາມຊ່ອງຢູທູບເພິ່ນໄດ້ເດີ ຍອດວິວກຳລັງປັງເນາະ. ແມ່ນ ຜູ້ເບິ່ງກຳລັງຮອດອັນປະມານ 10 ຄົນ 20 ຄົນນີ້ແຫຼະ. ເອົາ ນັ້ນແຫຼະ ຍອດວິວກຳລັງດີ ປາສ່ຳເນາະ. ການແຕ່ຢ່າໄປໄທເນາະ. ບໍ່ ໄປຫາເງິນຢູ່ພຸ້ນໄດ້ດີກວ່າເດ້. ໄປປະສົບການ. ຄົນເບິ່ງອັນປະມານ 10 ຄົນ 20 ຄົນແຫຼະຕໍ່ຄລິບ. ຜູ້ບ່າວກໍຫຼາຍເດ້ ຜູ້ບ່າວກຸງເທບເນາະ. ຫຼາຍເດ້ຜູ້ບ່າວເຂົາ. ຫຼາຍເດ້ຜູ້ບ່າວເຂົາ. ຜູ້ບ່າວເຂົາເນາະ. ຜູ້ບ່າວຕົວເອງລະບໍ່ມີຊ້ຳ. ບໍ່ ຜູ້ບ່າວຕົວເອງກໍບໍ່ມີຊ້ຳ. ບໍ່ມີ. ນັ້ນແຫຼະ. ໂສດເດີ ຈີບໄດ້ເອົາ. ຜູ້ບ່າວກຸງເທບນີ້ຫຼໍ່ບໍ່? ຮະ? ຫຼໍ່ບໍ່? ຫຼໍ່ແລ້ວຜູ້ບ່າວເຂົາ. ຜູ້ບ່າວອັນກຸງເທບກັບຜູ້ບ່າວບ້ານເຮົານີ້ ຜູ້ໃດຫຼໍ່ກວ່າກັນ? ຫຼໍ່ຄົນລະແບບ. ໂອ້ ເນາະ. ເພິ່ນໄປກຸງເທບເດ້ພີ່ນ້ອງເອີຍເນາະ ເຮັດຢູທູບກຳລັງປັງເພິ່ນວ່າ ແລ້ວໂລດໄປກຸງເທບກັບມາແລ້ວຍອດວິວບໍ່ຂຶ້ນ. ຕົກ. ບໍ່ ຕົກ FC ອັບແລ້ວ ຂາຍເຂົ້າຈີ່ກຳລັງປັງ. ຂາຍກໍໄປເປັນແມ່ຄ້າຄືເກົ່າ. ຂາຍເຂົ້າຈີ່ກຳລັງ ຍັງເປັນແມ່ຄ້າຄືເກົ່າ. ຂາຍເຂົ້າຈີ່ກຳລັງປັງ. ມາຊື້ເຂົ້າຈີ່ເດີຢູ່ເຮືອນ. ມື້ນີ້ມາຫຍັງກໍມື້ນີ້? ອັນ ເອົາອັນເຄື່ອງມາມອບເພື່ອອັນແມ່ເຖົ້າ ສະພານບຸນ ມາເປັນສະພານບຸນໃຫ້ກັບ ສະພານບຸນເພື່ອກັບອັນທາງສະຫະລັດເພິ່ນ. ໂອ້ ພຸ້ນນະ FC ເພິ່ນມາແຕ່ໄກເດ້ພີ່ນ້ອງເອີຍ ບໍ່ທຳມະດາເດ້ ມາແຕ່ໄກ ລັດຟ້າລັດເມກມາ. ນະ ດີໃຈນຳ ດີໃຈນຳ ໄດ້ເຮັດບຸນເຮັດທານນຳກັນເນາະ. ແມ່ນ. ຮ້ອຍເຊັນຄັບ ຕົກຫັ້ນໄດ້ຮ້ອຍ. ອັນນີ້ເອື້ອຍເພິ່ນເດ້ພີ່ນ້ອງເນາະ. ໂອ້ຍ ສະບາຍດີທຸກຄົນ. ຂຸດໄປເລີຍ. ອັນນີ້ກໍມີຊ່ອງບໍ່? ເອົາເຂີນ ບໍ່ມີເດ້ ເຮົາບໍ່ມີ ມາໃນລາວຊື່ເນາະ. ໂອເຄ ໂອເຄ ພີ່ນ້ອງ ນີ້ແຫຼະ. ມັນຫຼາຍທີ່ ເຂົ້າສູ່ໜ້າໜາວ. ອ້າວ ອີ່ຫຼ້າຄືບໍ່ນຸ່ງເສື້ອແຂນຍາວມື້ນີ້ເນາະ? ຍາວມາພີ້ແດ່ ອີ່ຫຼ້າມາພີ້ແດ່. ນີ້ ນ້ອງເພັງກັບນ້ອງພອນມະນີ. ສະບາຍດີ FC ແດ່. ສະບາຍດີ FC. ມື້ນີ້ເລີກໂຮງຮຽນແລ້ວເນາະ? ໂດຍ. ເລີກຕາເວັນຢູ່ 4 ໂມງບໍ່ ເລີກໂຮງຮຽນ? 3 ໂມງ. 3 ໂມງເນາະ. ໄປໂຮງຮຽນແຫຼະ ແຕ່ 7 ໂມງ. ໂດຍ. 7 ໂມງເຊົ້າ ຖືເຂົ້າໄປກິນບໍ່? ໂດຍ. ໂອ້ ມື້ເຊົ້ານີ້ເອົາໄປສັງໄປກິນນະ? ມື້ເຊົ້ານີ້ເອົາໄຂ່ ຕົ້ມໄຂ່ໄປ. ໂດຍ. ໂອ້ ຕົ້ມໄຂ່ທີ່ບ່າວຈອຍຊື້ໃຫ້ແຫຼະເນາະ? ໂດຍ. ມື້ນີ້ເອື້ອຍເຈົ້າຊື້ນ້ຳມັນທອດມາພ້ອມດອກ. ຊື້ໄຂ່ໃຫ້ ພັດບໍ່ໄດ້ຊື້ນ້ຳມັນທອດໃຫ້ພີ່ນ້ອງ. ງວດນີ້ຊື້ໃຫ້ລະ. ຕອນແລງມື້ນີ້ບໍ່ໄດ້ໜຶ້ງເຂົ້າບໍ່ລະ? ໂອ້ ໜຶ້ງເຂົ້າຄ່ຳເນາະ 3-4 ໂມງຍັງ. ມາມື້ນີ້ກໍມາເປັນສະພານບຸນໃຫ້ກັບ FC ໃຈບຸນ. ໂຕນີ້ມັນມາຈາກຈັງຫວັດຮ້ອຍເອັດພີ່ນ້ອງ ເພິ່ນຝາກມາ 500 ບາດ ເພິ່ນວ່າຊື້ຂອງຢູ່ຂອງກິນເນາະ ແລ້ວແຕ່ບ່າວຈອຍ ເພິ່ນວ່າໃຫ້ຈັດສັນເນາະ. ບ່າວຈອຍກໍຊື້ອາຫານການກິນໂຕທີ່ນ້ອງເພິ່ນຄິດວ່າສຳຄັນເນາະ ກໍຄືປາແຫ້ງພີ່ນ້ອງ ປາຫວານ ແບບນີ້ນ້ອງໆເພິ່ນຈະໄດ້ກິນງ່າຍ ປາຫວານນີ້ເນາະ. ໂດຍ ສູ່ພະລົດລະເອີຍ. ເຫັນບໍ່ລະ ມື້ອັນຕອນແລງຫຼືມື້ເຊົ້າເຈົ້າອັນປີ້ງກິນໄປໂຮງຮຽນ ໄປກິນໂຮງຮຽນກໍໄດ້ ສະບາຍ. ໂຕນີ້ເຮົາປະໄວ້ກໍໄດ້ເນາະ ສາວຜູ້ໄທເນາະ. ໂດຍ ໄດ້. ມັນບໍ່ປານນັ້ນເນາະ. ໂດຍ ບໍ່ມີຕູ້ເຢັນກໍເຮົາປະນັ້ນກໍໄດ້. ບໍ່ເປັນຫຍັງດອກເນາະ. ໂດຍ. ປາແຫ້ງຈັກຖົງວະ? ໜຶ່ງ ສອງ ສາມ ສີ່ຖົງນີ້ແຫຼະ ນັ້ນແຫຼະ ສີ່ ແພງນະ ປານີ້ມາແຕ່ຫວຽດນາມ ປານີ້ນະ ຊື້ມາແຕ່ເຊໂປນ. ເພາະວ່າມີທະເລເດ້ທາງນັ້ນ. ອັນນີ້ເປັນຫຍັງ ຢາສະຫົວ ແປງສີຟັນນີ້ພີ່ນ້ອງ. ນີ້ເປັນ ຫຼານນ້ອຍຖູແຂ້ວເດີ ຖູແຂ້ວກ່ອນໄປໂຮງຮຽນ ສະບອກສະບູ ຢາສີຟັນ ເຄື່ອງໃຊ້. ຜູ້ໃຫຍ່ໃຈບຸນທາງຈັງຫວັດຮ້ອຍເອັດ ຍົກມືຂອບຄຸນເພິ່ນນະ ຍົກມືລູກ. ຂອບຄຸນຫຼາຍໆເດີ ຍົກມື. ແລະນອກຈາກນີ້ກໍມີ FC ຜູ້ໃຫຍ່ໃຈບຸນອີກທ່ານໜຶ່ງເນາະພີ່ນ້ອງເນາະ. ຜູ້ໃຫຍ່ໃຈບຸນທາງອັນ ເພິ່ນກັບກ່ອນແລ້ວ ຊິກັບແລ້ວ ເພິ່ນມາກ່ອນ. ຜູ້ໃຫຍ່ໃຈບຸນທາງຄົນໄທໃນລາວເພິ່ນວ່າ ເຈທີ ບ່າວເຈທີ ບ່າວເຈທີ ຄົນໄທໃນລາວ. ເອົາ ຊື່ລູກເຮົາແທ້. ເພິ່ນຝາກມາເປັນເງິນກີບເລີຍ 500,000 ກີບເດີພີ່ນ້ອງເດີ. ຄົນໄທໃນລາວ ໂອ້ ຖືວ່າ FC ພີ່ນ້ອງທາງເມືອງໄທນີ້ ທັງຢູ່ໄທທັງຢູ່ລາວນີ້ ກໍຖືວ່າເຫັນສົງສານນ້ອງເພິ່ນເນາະ ກໍເລີຍຝາກມາໃຫ້ບ່າວຈອຍເນາະພີ່ນ້ອງເນາະ 500,000 ກີບພີ່ນ້ອງເນາະ. ອີ່ຫຼ້າຍົກມືນົບອົມງາມແດ່ ຂອບຄຸນຫຼາຍໆເດີ ຂອບຄຸນຫຼາຍໆເດີ. ເອົາ ຍົກມືນົບເອົາ. ເອົາ ນີ້ຖືວ່າເປັນສະເພາະຜູ້ໃຫຍ່ໃຈບຸນທີ່ຕິດຕໍ່ມາທາງບ່າວຈອຍເດີພີ່ນ້ອງເດີເນາະ ຖືວ່າໄດ້ປະມານນີ້ ຍັງຂອງສາວຜູ້ໄທພີ່ນ້ອງເນາະ. ດຽວໄປເບິ່ງຂອງສາວຜູ້ໄທພີ່ນ້ອງ. ກັບແລ້ວບໍ່ບາດນີ້? ກັບແລ້ວ. ອໍ ຂີ່ສາມລໍ້ມາເນາະ ຄັກ. ສິ່ງໃດ ສິ່ງໃດ. ໂອ້ ເອົາຄັກເດີ. ໄປເອົາເງິນນຳລົດໃຫຍ່ ມາຄືກັນ. ຢ່າໃຫ້ເຂົາ ຢ່າໃຫ້ເຂົາ ສາມມື້ ອັນເປັນສາມລໍ້ນະ ເອົາລົດມີມື້ນຳເດາະນີ້. ໂອ້ ສາມມື້ບໍ່ນີ້ ຫາກະຮຽນຂັບສາມລໍ້. ມື້ນີ້ສາມ. ໂອ້ຍ ຕາຍແລ້ວເນາະ. ເປັນແລ້ວໄປເລີຍ. ສ່ຽງເດ້ຊຸມເຮົາກໍ. ອີ່ຫຼ້າຈັບດີໆເດີ. ເປີດກະທຸນໜຶ່ງແລ້ວນະ ໄປບໍ່? ເອົາ ບາຍບາຍ. ບາຍບາຍ ບາຍບາຍ. ບາຍບາຍ. ກໍຄັກຄືກັນໄດ໋ ຄັກກັນຢູ່ ຄ່ອຍໆໄດ໋. ໂອ້ຍ ຢ່າໄປເຮັດ ຜູ້ເອີຍ ເພິ່ນຢ້ານ. ເອົາ ສະບາຍດີເດີທຸກຄົນ ນີ້ກໍສາວຜູ້ໄທໄດ້ເປັນສະພານບຸນໃຫ້ນ້ອງນ້ອຍເພິ່ນອີກແລ້ວ ແລ້ວກໍຜູ້ໃຫຍ່ໃຈບຸນກໍເພິ່ນຢູ່ເມກາພຸ້ນແຫຼະ ຊື່ເພິ່ນກໍອ້າຍອາແລັງ ແລ້ວກໍສາວຜູ້ໄທກໍໄດ້ມາເອົາຊື້ມາໃຫ້ເພິ່ນແຫຼະ ຊື້ເຂົ້າສອບໜຶ່ງ ແລ້ວກໍຂອງຢູ່ຂອງກິນ ອັນນີ້ກໍເພິ່ນບໍ່ມີຕູ້ເຢັນ ສາວຜູ້ໄທກໍຊື້ຂອງແຫ້ງມາໃຫ້ເລີຍ ແລ້ວກໍປາແຫ້ງ ແລ້ວກໍມື້ນີ້ກໍຊື້ຂອງກິນສຸກແດ່ ຊື້ໂອ້ ແລ້ວກໍປີ້ງໄກ່ ແລ້ວກໍເງິນອີກສ່ວນໜຶ່ງເດີພີ່ນ້ອງເດີ. ສາວຜູ້ໄທກໍຊິມອບໃຫ້ນ້ອງເພິ່ນເລີຍເນາະ. ດີໃຈບໍ່? ໂດຍ. ນີ້ ເງິນກໍຍັງ 500,000 ແລ້ວເພິ່ນກໍໃຫ້ສາວຜູ້ໄທນ້ຳມັນພ້ອມເດີພີ່ນ້ອງ. ດຽວສາວຜູ້ໄທກໍຊິມອບໃຫ້ນ້ອງເພັງເພິ່ນເລີຍ. ໄອ້ລະ ຂອບໃຈເພິ່ນແດ່ລະ. ຂອບໃຈພໍ່ຫຼາຍໆເດີ ຂອບໃຈພໍ່ຫຼາຍໆເດີ. ຍົກມືນົບທັງສອງ. ອວຍພອນໃຫ້ພໍ່ເພິ່ນເປັນບໍ່ລູກ? ເປັນບໍ່? ແລະ ອ້າຍຈ້ອຍສອນແຕ່ລະມື້ນະ ເປັນຢູ່ບໍ່? ຍົກມືນົບງາມໆ ຍົກມືນົບ ຢ່າປະ. ພໍ່ຢູ່ດີມີແຮງເດີ. ເພິ່ນກໍເວົ້າ ສຸຂະພາບເຂັ້ມແຂງເດີພໍ່ເອີຍ. ສຸຂະພາບເຂັ້ມແຂງເດີພໍ່ເດີ. ເອົາລູກ ນົບເອົາລູກ. ນີ້ ດຽວມື້ແລງນີ້ກໍໃຫ້ເພິ່ນກິນເລີຍໂຕນີ້ນະເນາະ. ກິນເລີຍເດີ. ປາແຫ້ງກໍ ຊີ້ນແຫ້ງເອົາປີ້ງແຕ່ລະມື້ເອົາໄປກິນໂຮງຮຽນເດີ ຢ່າປະເດີ. ປີ້ງປາແຫ້ງກັບປີ້ງເອົາ ແລ້ວກໍໄປກິນໂຮງຮຽນ. ເອົາ ຜູ້ນ້ອຍມື້ນີ້ເປັນໄຂ້ເດີ ມີເຮົາມານຳມື້ນີ້ນະ ເພິ່ນເປັນໄຂ້ຜູ້ນ້ອຍເນາະລະ. ເພິ່ນເປັນໄຂ້ ແມ່ເຖົ້າອຸ້ມຢູ່. ມາຈ້ອຍ ປິ່ນໄປຫາອີ່ແມ່ແດ່ ແມ່ອຸ້ມຫຼານຢູ່ມື້ນີ້. ເປັນໄຂ້. ຈະໄປນີ້ເດີ ແປງລາມ. ເປັນໄຂ້ແຮງ. ທຸກທີ ທຸກທີ. ນ້ອງເພິ່ນສູບນະ. ໂອ້ ກໍງ່າຍຢູ່ເນາະ ບໍ່ໄດ້ຍາກບໍ່? ຟືດບໍ່? ນ້ຳນີ້ໃສ ໃສບໍ່ເນາະ ນ້ຳນີ້ເນາະ ຍັງບໍ່ໃສປານໃດເນາະ ແມ່ນບໍ່? ໂອ້ ເພິ່ນບໍ່ໄດ້ສູບ ອັນ ຄັນປົກກະຕິເຂົາເຈົ້າເປີດຖິ້ມຫັ້ນເດ ບ່າວຈ້ອຍ. ອັນນີ້ເຮົາບໍ່ໄດ້ເປີດແລ້ວ ເຮົາບໍ່ໄດ້ເປີດອັນນີ້ນະ. ຊິເປີດໄດ້ ມີແຕ່ສູບເອົາຖິ້ມນີ້ເນາະ. ແມ່ນ. ໂອ້ ສູບຫົວ ເນາະ. ມັນມີເຄື່ອງປັ່ນໄດ໋. ອັນນີ້ນ້ອງເພິ່ນອັນນັ້ນເດ້ພີ່ນ້ອງເອີຍ ສູບແລ້ວໄປອາບນ້ຳຢູ່ຫຼັງບ້ານແມ່ນບໍ່? ອໍ ສູບ ຍັງຂຸ່ນຢູ່ ຍັງຂຸ່ນຢູ່ ຍັງຂຸ່ນຢູ່. ປົກກະຕິຊິເຮົາມີໄດ ເຮົາເປີດ ຄັນເຮົາມີໄດ ເຮົາຈະເປັ່ງ ເປີດປ່ອຍໃຫ້ນ້ຳມັນໃສຫັ້ນນະ. ຂຸ່ນແຮງເລີຍບໍ່ເຈົ້າເອີຍ. ຍັງຂຸ່ນ ຍັງແດງຄັກອີ່ຫຼີ. ຍັງແດງບໍ່ ພີ່ນ້ອງ? ກໍຄືວ່າລະເພິ່ນຊິສູບເວລາມັນນອນລະໄປອາບນີ້ເນາະ. ສູບກໍໃສ່ແຮງເຕີບໄດ໋ນີ້ໄດ໋. ໝ່ອງສູບເນາະ ກໍຟືດແດ່ໜ້ອຍໜຶ່ງ ເນາະ. ລອງຜູ້ໃຫຍ່ສູບເບິ່ງດູ ເບິ່ງ ເອົາສູບເບິ່ງເວລາ ຄັນປົກກະຕິເນາະ ຕ້ອງໄດ້ເຮັດຢອກສູບຢູ່ນີ້ເນາະ ລະພັດມາຢືນຢູ່ນີ້ແຫຼະ. ຄັນຜູ້ໃຫຍ່ເຮົາລະພໍດີ. ໂອ້ໂກຍ ບໍ່ໄດ້ນັ້ນໄດ້ບໍ່ເຈົ້າເອີຍ. ໄວ້ສຳໄທຊິໄດ້ບໍ່ຫາບໜຶ່ງ ອັນນີ້ຊິ ນະ ບັດລາວຄືວ່າງ່າຍແທ້. ບໍ່ໄດ້ ບໍ່ໄດ້ ເຮົາຊິ ປືດ ປືດ. ກໍ ນ້ອງຂຶ້ນໄປຢືນນີ້ລະ ມັນອັນນັ້ນບໍ່ ມີຈັງຫວະບໍ່? ຈັງຫວະ ຫຼືວ່າໃສ່ແຮງເຕີບບໍ່? ແຮງເຕີບເດ້. ສອບນີ້ຊິອັນລູນມາແລ້ວ. ໂອ້ຍ ບໍ່ໄຫວ ບໍ່ໄຫວ ເຮົາຊິ ນ້ອງລະມີຈັງຫວະດຶງເດ້. ຕ້ອງຂຶ້ນໄປຢືນຢູ່ເທິງພຸ້ນມັງ. ເອົາ ຫ້ອຍໄວ້ໜ້າຫາບໄປລູກ. ອໍ ເກາະໄວ້ແບບນີ້ເນາະ. ແລ້ວນີ້ນະ ດັງໄຟເດີ. ດັງໄຟໜຶ້ງເຂົ້າບໍ່? ໜຶ້ງເຂົ້າບໍ່ ຫຼືວ່າເຮັດກິນ? ໜຶ້ງເຂົ້າ. ອໍ ໄປ ອ້າວ ໄປອູ້ໄປຍໍຖືກງານ ໄປຫາ ຫຼັກອັນນີ້ຍັງທັນໄດ້ຕີອອກເນາະ. ໄປຫາເກີບເພິ່ນເອົາແລ້ວພອນ. ຄັນແຕ່ກ່ອນແລ້ວແມ່ນໄປສູບເຮືອນເຂົາເລີຍເນາະ. ຫຍັບໄດ້ຫຼາຍເອີຍ ຫຍັບອອກເລີຍ. ຊິເປັນຊີ້ນເຄີຍເນາະ. ໄມ້ຄານໃຫຍ່ເລີຍເນາະ. ຍາວອີ່ຫຼີບໍ່ເຈົ້າເອີຍ ແມັດໜຶ່ງ. ຜູ້ເລີຍເຮັດໄມ້ຄານໃຫ້ນີ້. ນັ່ງເອົາ ນັ່ງເອົາ. ໄດ້ບໍ່? ຍໍຊ່ອຍແດ່ ຍໍຊ່ອຍແດ່. ຍໍຄັບຕົງເຕັມລູກເອີຍ. ໂອ້ ຄຸໃຫຍ່ເດ້. ໂອ້ຍ ຄຸກະໂຫເນາະ ນັ້ນນະ ມັນໂຫແຫຼະ. ບ່ອງດັງໄຟໜຶ້ງເຂົ້າເລີຍເທີ. ອາບບ່ອງໃດອາບນະ? ອາບບ່ອງນີ້ບໍ່? ໂດຍ. ໂອ້ ຄືອັນນີ້ຊິຢູ່ປູກຜັກບໍ່ລະ? ໂດຍ. ບ່ອນອາບເນາະ. ຄັນໄດ້ຫ້ອງເນາະ ຫ້ອງນ້ຳກັນເນາະ. ແຖວນີ້ເນາະ ບໍ່ເຈີຫ້ອງນ້ຳນີ້. ແມ່ນແຫຼະ ຫົວໂພນນຳມານີ້ແຫຼະ. ຫົວໂພນນີ້ເລີຍ. ຫ້ອງນ້ຳເນາະ. ໜຶ້ງເຂົ້າແລ້ວບັດນີ້ເນາະ. ແຖວນີ້ມຸງຫຍ້າໝົດເລີຍເດີພີ່ນ້ອງ. ໜຶ້ງເຂົ້າອັນນັ້ນບໍ່ ເຂົ້າມາຂ້າງໃນບໍ່ ຫຼືໜຶ້ງເຂົ້າເຢັນ? ໜຶ້ງເຂົ້າມາແລ້ວກໍອຸ່ນເຂົ້າເຢັນໃຫ້ແມ່ຂ້ອຍ. ຢູ່ໃສເຈົ້າມາເຂົ້າໄວ້? ຄັນໄດກົ້ມຄື FC ເພິ່ນເວົ້າແຫຼະ ຈົນມື່ນເດ້ ຈົນເຫຼື້ອມພີ່ນ້ອງ. ໜຶ້ງເຂົ້າໜຶ້ງນ້ຳ ຖືວ່າໄດ້ໝົດພີ່ນ້ອງ ເພາະວ່າເປັນທີ່ເພິ່ງຂອງອັນນ້ອງ ເສີກເຂົ້າຢູ່ນອກພີ່ນ້ອງ. ອອກມາເສີກເຂົ້າຢູ່ນອກ. ອອກມາເສີກເຂົ້າຢູ່ນອກ. ໂອ້ ເພິ່ນເຮັດຢູ່ເດ້. ໂອ້ ຄັນເພິ່ນລາດພື້ນເນາະ ຄືຊິດີເນາະ ນ້ອງປະຢູ່ໃນນັ້ນເລີຍເນາະ. ລາວບໍ່ໄດ້ເອົາຫຍັງຮອງເນາະ. ໂອ້ ລາວມັນຄືມີເອົາກະຊາມຮອງ. ບໍ່ມີກະຊາມຮອງ ມັນເປື້ອນເດ້ຫັ້ນນະ. ນະ ເອົາກະຊາມດຳມາຮອງ. ຄ່ຳແລ້ວ ດຽວນີ້ 5 ໂມງແລ້ວນີ້ ເລີ່ມມັນມີແສງແລ້ວ. ເອົາຢ່າ ບໍ່ ເອົາຕົວນັ້ນ ລ້າງຄັກ ກົ້ນມັນລ້າງໃໝ່ ກົ້ນມັນນັ້ນແຫຼະ. ມີໄກ່ຈັກໂຕ? ໄກ່ສອງໂຕ. ໄກ່ກໍງາມຈົບດີເລີຍເດ້ ບໍ່ເຈີ. ຄືເພິ່ນວ່າແຫຼະ ອັນເກີຫຼາຍກໍມີເຂົ້າ ອັນນັ້ນແຫຼະ ລ້ຽງຫຼາຍກໍມີເຂົ້າເກີເດ້ເນາະລະ. ໂດຍ ລ້ຽງອັນນັ້ນ. ປາດຝົນຕົກນີ້ ຈັກເພິ່ນຊິຢູ່ໃນນັ້ນເນາະ ເສີກເຂົ້າຢູ່ຂ້າງນອກບັດນີ້. ຊົນຢູ່ໃນພຸ້ນແຫຼ້ວ. ນ້ອງນ້ອຍ 11 ປີ ໜຶ້ງເຂົ້າກໍໄດ້ເດ້ນີ້ໄດ໋. ໂອ້ ລືມດ້ານທາງນີ້ເນາະ ມຸງຫຍ້າຄັກອີ່ຫຼີໄດ໋. ຄັນໜຶ້ງຟືນນີ້ເສື້ອໝົດ ບໍ່ເຈີ ເອີ້ນນີ້ເສື້ອລົມພັດອັນນີ້ນະ. ຕາຢ້ານເນາະ ຂະໜາດດັງເຕົາ. ອັນແນວອ້ອມ ອັນນັ້ນອ້ອມ ອັນເພິ່ນຄົວເພິ່ນກະຕຸກເຂົ້າເຊເດ້. ອຸ່ນເຂົ້າເຢັນແດ່ ອຸ່ນອັນເຂົ້າມາແດ່ເນາະ. ໂດຍ. ປົນກັນເລີຍ. ມາໂຮງຮຽນແຕ່ລະມື້ນະ ແນວນີ້ແຫຼະເນາະ ຄູ່ມື້. ໂດຍ. ຊ່ວງນີ້ບໍ່ໄດ້ໄປຍັດເຫັດບໍ່? ບໍ່. ເຂົາບໍ່ໄດ້ເຮັດບໍ່? ເຂົາຢາກເຮັດນະ. ໂອ້ ເຂົາຢາກເຮັດລະໄດ໋ ບໍ່ຈ່ອຍເອີຍ. ຄັນເຂົາຍັງເຮັດນີ້ໄປແລ້ວນີ້ເນາະ. ໂດຍ. ມາໂຮງຮຽນບໍ່ໄດ້ຢູ່ແລ້ວ ມີແຕ່ເມະໜຶ້ງເຂົ້າຖ້າບໍ່ ຫຼືໜຶ້ງເວັນຊະກ່ອນຈະໄປ. ໜຶ້ງເວັນ. ໜຶ້ງເວັນກ່ອນເນາະ ແລ້ວກໍໄປ. ໂອ້ຍ ມັນຈົກເຂົ້າ ແມ່ນໜຶ້ງເຊີນຖ່ານ ມື້ນີ້ເຊີເຕົາ ແຕ່ປົກກະຕິກໍຢູ່ດ້ານນອກພຸ້ນເນາະ. ແມ່ເຖົ້າເພິ່ນໄປຂໍຖ່ານມາໄດ້ສອບໜຶ່ງ. ໂອ້ ໄປຂໍມາບໍ່ຖ່ານນີ້ກະ? ໄປຂໍອັນນັ້ນ ເພາະມັນລົມແຮງເດ້ ເພິ່ນລະຢ້ານ. ດັງຟືນນະ ມັນລົມ ມັນແບບ ມັນປິວ. ດັງຟືນນະ ຕາຢ້ານຂະໜາດ. ໂອ້ຍ ນີ້ ຫຍ້ານີ້ ມັນປິວໃສ່ນີ້ ນັ້ນໂລດແຫຼະ ເພິ່ນກໍເລີຍເຊີຖ່ານເອົາ ໃສ່ຖ່ານເອົາ. ດອກໄຟຈັກດອກລະ? ດອກດຽວ. ດອກດຽວ ທໍ່ຢູ່ຫັ້ນແຫຼະເນາະ. ບໍ່ລະ ບັດໂຕໜຶ້ງເຂົ້າຄ່ຳນັ້ນແຫຼະ ມີເຫັນຮຸ່ງລະຢູ່ນີ້ ເສື້ອເຮືອນໂຄນີ້ເນາະ. ໂດຍ. ໂອ້ ມີແຕ່ຢູ່ເຮືອນ. ດອກໄຟກໍດອກດຽວເດ້ພີ່ນ້ອງ. ໂອເຄເນາະ ສຳລັບຂ່າວໆ ແລະ ເລື່ອງລາວຂອງຄອບຄົວນ້ອງເພັງ ຫຼືວ່າງານສະພານບຸນມື້ນີ້ກໍປະມານນີ້ພີ່ນ້ອງເນາະ. ບ່າວຈ່ອຍຈະຂໍຈົບຄລິບໄວ້ສ່ຳນີ້ກ່ອນເນາະ. ຜິດພາດປະການໃດກາບຂໍໂທດຂໍອະໄພຫຼາຍເດີເນາະ. ແລ້ວກໍທ້າຍຄລິບນີ້ບ່າວຈ່ອຍຂໍອວຍພອນອວຍໄຊໃຫ້ທຸກທ່ານຈົ່ງມີແຕ່ຄວາມສຸກຄວາມຈະເລີນເນາະ. ຂໍຂອບບຸນ ແລະ ຂໍຂອບໃຈ FC ແລະ ຜູ້ໃຫຍ່ໃຈບຸນທຸກໆທ່ານເດີ ທີ່ໃຫ້ຄວາມເມດຕາ ແລະ ສົງສານເອັນດູແກ່ຄອບຄົວນ້ອງເພັງເພິ່ນເນາະ ພີ່ນ້ອງເນາະ. ບໍ່ວ່າຈະເປັນທາງຊ່ອງທາງແຟນເພຈ ແລະ ຢູທູບ ພີ່ນ້ອງເນາະ. ພົບກັນໃໝ່ໃນ EP ໜ້າພີ່ນ້ອງ. ສຳລັບ EP ນີ້ ຂ້າພະເຈົ້າຂໍກ່າວຄຳວ່າສະບາຍດີ.